ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນກັນຕັ້ງຄ່າວິທີການຊອກໄຟທີ່ເຊື່ອງຈາກ USB ເບິ່ງບໍ່ເຫັນເນາະ, ແບບຄອມພິວເຕີມັນເຊື່ອງໄຟໄວ້ໃນ USB ທີ່ເຮົາເອົາເຂົ້າມາແລ້ວຊອກບໍ່ເຫັນ. ເຮົາມາເບິ່ງກັນເລີຍເນາະ. USB ຂອງເຮົາຈະຢູ່ໃນຊ່ອງ F ເນາະ, ຂ້າພະເຈົ້າຈະເຊັບ ມັນຈະເຂົ້າມາແລ້ວໄຟມັນຈະເປັນລູກສອນເນາະ, ໂຟນເດີລູກສອນແບບນີ້ເນາະ, ເປັນລູກສອນ ເຮົາຈະບໍ່ສາມາດເປີດໄດ້ເນາະ. ແລ້ວວິທີການແກ້ໄຂກໍງ່າຍໆ, ຂັ້ນທຳອິດເຮົາໃຫ້ເຂົ້າມາທີ່ໄຟລ໌ເນາະ, ທີ່ໄຟລ໌ ທີ່ຊອກທີ່ Change Folder and Search ຈະມີໜ້າຕາແບບນີ້ເນາະ, ປັອບອັບມາ ໃຫ້ເຮົາມາຊ່ອງທີສອງ ບ່ອນວິວເນາະ. ວິວແລ້ວເຮົາມາກົດທີ່ບ່ອນນີ້ເນາະ, ບ່ອນທີ່ວ່າ Show Hide File Folder and Driver ເນາະ, ຄລິກໃສ່ເລີຍເນາະ, ແລ້ວຄລິກລູກສອນໃສ່ບ່ອນ Hide Empty Driver ແລ້ວກໍຄລິກລູກສອນຕົວນີ້ ກໍຄລິກໃສ່ນີ້ໄດ້ເນາະ, ແລ້ວມັນຈະມີປັອບອັບອີກ ແລ້ວກໍຄລິກອີກເນາະ, ແລ້ວນີ້ໜ້າຕາເດ້ງແບບນີ້ ເຮົາກໍຕ້ອງ ແລ້ວກົດ Yes ເຂົ້າໄປ ແລ້ວກໍກົດ Apply ເນາະ, ກໍກົດໂອເຄເນາະ. ນີ້ສ່ຳນີ້ເນາະ, ໄຟລ໌ວິນໂດ ໄຟລ໌ທີ່ມັນເຊື່ອງ ວິນໂດເຊື່ອງ ມັນກໍຈະອອກມາແລ້ວເນາະ, ຈະເຫັນແລ້ວ.